Thơ a mẹ đi đò mà che. Chi phiu de. Ai đi đò. A mẹ chàng đồ đi che nè. Di balang. Ai ji phu khu la nya. Ai ji phu nga ya he. Kha ji do le phu. Hao sa phe ma ha ho. Oh. Kilo bang, kilo bang. Oh, yo, kilo bai, kilo bai. Yo. ຕອນນີ້ພວກເຮົາຢູ່ທີ່ມະຫາໄລຊີວິດເນາະ ໂຮງຮຽນນອກລະບົບ ມາຮຽນຮູ້ກ່ຽວກັບການກະສິກຳ ການທຳລາຍປ່າ. ບໍ່ໄດ້ໄປທຳລາຍປ່າແບບຂອງປ່າສະຫງວນເປັນຫຍັງເນາະ ນີ້ເປັນດິນຂອງເຮົາ ປ່າໄມ້ຂອງເຮົາ. ເອົາ ກຳລັງຊິລົ້ມແລ້ວ ກຳລັງຊິລົ້ມແລ້ວ ໜຶ່ງ. ອັນນີ້ເປັນບ່ອນເຂົາຝັງຄົນຕາຍເນາະ ຕາຍໂຫງ ຂອງເຜົ່າກຸ້ຍ. ຕອນນີ້ພໍ່ຊິຖາງກ້ຽງເອົາຈູດ ແມ່ກຳລັງຖາງ. ງາມາໂຍນງາ. ກິນເຂົ້າກັບດີໂດ ຫໍເຢີຈະໄດ້ມາ. ນີ້ຄືເມຍມາ ດີໂດ ເຂົາຈະກິນເຂົ້າກັບດີໂດ. ມື້ນີ້ເຮົາມາກິນເຂົ້າປ່າເນາະ ກຳລັງແຕ່ງກິນ ແກງໜໍ່. ຮູ້ສຶກມີຄວາມສຸກທຸກຄັ້ງທີ່ມາຢູ່ປ່ານະ ມັນເປັນຕິດພັນກັບຈິດໃຈໄປແລ້ວເນາະ. ເອົາ ມື້ນີ້ຊິເວົ້າ ຊິແນະນຳໃຫ້ຄົນທີ່ບໍ່ມີທາງເລືອກເນາະ ຄົນທີ່ຮຽນຈົບມາແລ້ວບໍ່ມີທາງເລືອກນະ ກັບມາຢູ່ບ້ານ ແນະນຳກັບມາຢູ່ບ້ານ ແລ້ວຈະພົບຫົນທາງທີ່ຈະໄປຕໍ່ເນາະ. ເພາະວ່າບ້ານເປັນສະຖານທີ່ແຫ່ງໜຶ່ງທີ່ເຮັດໃຫ້ເຮົາມີພະລັງຂຶ້ນ ເມື່ອເຮົາໄດ້ຢູ່ກັບຄອບຄົວ ຫຼືວ່າພໍ່ແມ່ ອ້າຍເອື້ອຍນ້ອງເນາະ ກັບຄົນທີ່ເຮົາຮັກຫັ້ນນະ ໄດ້ຢູ່ໃກ້ໆເຂົາແລ້ວຈະມີແນວຄິດທີ່ດີເນາະ ມີພະລັງເພີ່ມເຕີມ. ແນະນຳໃຫ້ຄົນທີ່ຫຼາຍໆຄົນຈົ່ມເນາະ ຈົບມາແລ້ວວ່າ ບໍ່ມີວຽກເຮັດ. ຂ້ອຍວ່າເລື່ອງເຮັດວຽກນີ້ກໍເປັນເລື່ອງທີ່ດີເນາະ ເຮັດວຽກນຳພັກນຳລັດ ແຕ່ວ່າມັນໝັ້ນຄົງດີ. ແຕ່ມັນແມ່ນບໍ່ວ່າຊິ ເຮົາເມື່ອໄດ້ເຮັດເຂົ້າເຮັດການແລ້ວກໍວ່າຊິກົ້ມຢູ່ກົ້ມກິນຫັ້ນນະ ບາງເທື່ອທາງເລືອກອື່ນມັນດີກວ່ານີ້ກໍມີເນາະ. ແນະນຳບໍ່ຕ້ອງໃຫ້ຄາດຫວັງກັບເລື່ອງຈົບມາແລ້ວເຮັດວຽກເນາະ ເຮັດເປັນພະນັກງານລັດຖະກອນຫັ້ນນະ ບໍ່ຕ້ອງຫວັງຫຼາຍ ແບບຫຼຸດຄວາມຫວັງ ລົມຄວາມຄາດຫວັງລົງໜ້ອຍໜຶ່ງກໍດີເນາະ ເຜື່ອທາງໄວ້ທາງໜຶ່ງແດ່. ມໍ່ໆຊິຈົບມາກໍກຽມເສັ້ນທາງທີ່ຈະເດີນຫຼາຍໆທາງໄວ້ເນາະ ເຜື່ອວ່າບໍ່ໄດ້ສົມຫວັງທາງອັນໄປເປັນພະນັກງານລັດຖະກອນຫັ້ນນະ ກໍໄປເຮັດແນວອື່ນ. ກັບມາບ້ານ ແນະນຳກັບມາບ້ານທຸກໆຄົນເນາະ ແລ້ວຈະພົບຫົນທາງທີ່ດີກວ່າ.